ມື້ນີ້ເປັນມື້ທີ 8 ມື້ສຸດທ້າຍຂອງການລ່ອງເຮືອແມ່ນ້ຳຂອງຈາກຫ້ວຍຊາຍ ຫຼືວ່າແຂວງບໍ່ແກ້ວ ໄປຫານະຄອນຫຼວງວຽງຈັນ ພີ່ນ້ອງ. ໄປເບິ່ງວ່າມື້ນີ້ເຮົາຈະຮອດນະຄອນຫຼວງວຽງຈັນຫຼືບໍ່ ແລ້ວບັນຍາກາດລະຫວ່າງທາງຂອງການລ່ອງເຮືອມື້ນີ້ ຫຼືວ່າເດີນທາງມື້ນີ້ຈະເປັນຈັ່ງໃດ ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າຈາກໃຈກາງແມ່ນ້ຳຂອງ ລະຫວ່າງຊາຍແດນລາວໄທ ເຂດເມືອງຊຽງຄານຝັ່ງໄທ ແລະ ເມືອງຊະນະຄາມຝັ່ງລາວ. ມື້ນີ້ກໍເປັນມື້ທີ 8 ເປັນມື້ສຸດທ້າຍຂອງພວກເຮົາໃນການເດີນທາງແມ່ນ້ຳຂອງລະຫວ່າງຫ້ວຍຊາຍໄປຫາທີ່ນະຄອນຫຼວງວຽງຈັນ ພີ່ນ້ອງ. ຕາມແຜນຂອງເຮົາຈະເດີນທາງໄປຮອດນະຄອນຫຼວງວຽງຈັນ ແຕ່ວ່າມື້ເຊົ້ານີ້ເຮົາເຊັກເບິ່ງສະພາບອາກາດ ແລະກະສະພາບເສັ້ນທາງທີ່ຈະໄປອອກຈາກນີ້ໄປ ມີບາງເຂດບາງບ່ອນອັນຕະລາຍພີ່ນ້ອງ. ເຮົາກໍເລີຍວ່າຈະລ່ອງໄປເທົ່າທີ່ໄປໄດ້ ແຕ່ບໍ່ແນ່ໃຈວ່າຈະໄປອອກຢູ່ເຂດໃດ. ແຕ່ວ່າເຮົາກະປຶກສານຳທີມງານເຮົາຫຼາຍຄົນ, ຫຼາຍຄົນກະແນະນຳໃຫ້ໄປອອກຢູ່ເຂດບ້ານດອນຮຽງ, ກະຈະປະມານ 2 ຊົ່ວໂມງ 2 ຊົ່ວໂມງກວ່າອອກຈາກນີ້ໄປ. ລອງໄປລຸ້ນເບິ່ງນຳກັນວ່າຈະອອກຢູ່ຫັ້ນບໍ່ພີ່ນ້ອງ. ເລີ່ມອອກແລ້ວພີ່ນ້ອງ, ເລີ່ມອອກຈາກທ່າ ອອກຈາກດອນ. ດອນນີ້ຈະຢູ່ລະຫວ່າງ ຝັ່ງລາວຈະຢູ່ລະຫວ່າງບ້ານພາງເໜືອກັບບ້ານຈວນສະຫວັນ. ລ່ອງໄປໃຕ້ໜ້ອຍໜຶ່ງຈະເປັນບ້ານຈວນສະຫວັນເນາະ, ເຂດເມືອງຊະນະຄາມ. ແລ້ວຝັ່ງໄທເຂດນີ້ ເຂດດອນນີ້ຈະບໍ່ມີໝູ່ບ້ານ, ແຕ່ວ່າລ່ອງໄປໜ້ອຍໜຶ່ງຈະເປັນໂຕເມືອງຊຽງຄານພີ່ນ້ອງ. ເມືອງຊຽງຄານນີ້ຈະຢູ່ກົງກັນຂ້າມກັບປະເທດລາວ, ຝັ່ງລາວຈະເອີ້ນວ່າບ້ານຕາກແດດ. ບ້ານຕາກແດດພີ່ນ້ອງເອີຍ, ຍາມຝົນກໍຕາກແດດ. ເວົ້າຢອກເນາະ ເວົ້າຢອກ. ບ້ານຕາກແດດກໍຢູ່ເຂດເມືອງຊະນະຄາມນີ້ແຫຼະພີ່ນ້ອງເອີຍ. ເຮົາຈະລ່ອງໄປເລື້ອຍໆ ແລ້ວກໍເບິ່ງສະພາບເສັ້ນທາງ, ເບິ່ງສະພາບສາຍນ້ຳ ແລ້ວກໍສະພາບອາກາດໄປນຳກັນ ວ່າຈະມີສະພາບອາກາດດີຂຶ້ນບໍ່ ຫຼືວ່າຈັ່ງໃດ, ໄປລຸ້ນນຳກັນ. ລ່ອງມາກໍເປັນຝັ່ງໄທ, ຢູ່ທາງໜ້າພຸ້ນເປັນຝັ່ງໄທ, ກໍມີຊາວບ້ານຫາປູຫາປາມາຢາມມອງຕອນເຊົ້າພີ່ນ້ອງ. ໜ້າຈະເປັນພີ່ນ້ອງທາງຝັ່ງໄທ ເພາະວ່າຢູ່ໃກ້ກັບຝັ່ງໄທນັ້ນເອງ. ເຮືອນີ້ກໍເປັນເຮືອຂອງຝັ່ງໄທພີ່ນ້ອງ, ສາມາດສັງເກດໄດ້ທຸງຊາດ ເພາະວ່າເຮືອແຕ່ລະລຳຢູ່ເຂດຊາຍແດນແບບນີ້ ຈະມີທຸງຊາດ ບົ່ງບອກວ່າເປັນເຮືອຂອງລາວ ຫຼື ເຮືອຂອງໄທນັ້ນເອງ. ເຂດນີ້ພີ່ນ້ອງປະຊາຊົນໄທ ປະຊາຊົນລາວກໍຈະຂ້າມໄປມາຫາສູ່ກັນພີ່ນ້ອງ. ຢູ່ທາງໜ້າພຸ້ນເປັນຝັ່ງໄທ, ນັ້ນໜ້າຈະເປັນຕົວເມືອງຊຽງຄານ ຢູ່ທີ່ຈັງຫວັດເລີຍ, ແລ້ວຊ້າຍມືກໍເປັນຝັ່ງລາວ. ເຂດນີ້ນ້ຳຂອງອາດຈະບໍ່ໄຫຼປານໃດ, ຈະຍຶ່ງໆໜ້ອຍໜຶ່ງ. ຕາມອຸ່ນໃຈໄດ້ຂໍ້ມູນມາ, ຄົນໄທຢູ່ຈັງຫວັດເລີຍ ເວົ້າພາສາສຳນຽງຄ້າຍໆຄືກັບໄຊຍະບູລີ ແລະ ຫຼວງພະບາງ. ກໍຄືອຸ່ນໃຈເວົ້າຢູ່ຕອນນີ້ເປັນສຳນຽງຫຼວງພະບາງ. ຫຼວງພະບາງ ໄຊຍະບູລີກໍໃກ້ຄຽງກັນ ຄ້າຍໆກັນ, ແຕ່ວ່າເພິ່ນວ່າຄົນໄທຢູ່ຈັງຫວັດເລີຍກໍເວົ້າແບບນີ້ວ່າຊັ້ນ. ບໍ່ແນ່ໃຈວ່າຈະເປັນແບບນີ້ແທ້ບໍ່? ຂໍສຽງຄົນຈັງຫວັດເລີຍແດ່ເດີ. ອຸ່ນໃຈກໍຢາກໄປທ່ຽວຢູ່ ໂດຍສະເພາະຊຽງຄານ, ແຕ່ຍັງບໍ່ທັນມີໂອກາດພີ່ນ້ອງ. ລອບນີ້ຂໍກາຍໄປກ່ອນເນາະ, ລອບໜ້າມາເຮົາຈະມາແວ່ຊົມເມືອງຊຽງຄານ ທີ່ຈັງຫວັດເລີຍ ປະເທດໄທ ພີ່ນ້ອງເອີຍ. ຕາມທີ່ລ່ອງມາລະຫວ່າງລາວໄທ ກໍຄືອຸ່ນໃຈເວົ້າໄປຄລິບກ່ອນໆໜ້ານີ້ ບໍ່ວ່າຈະຢູ່ພາກເໜືອ ແລ້ວກໍມາເຂດນີ້ ສ່ວນຫຼາຍຝັ່ງໄທນີ້ຈະກໍ່ຕ້ານເຈື່ອນລຽບຕາມແຄມແມ່ນ້ຳຂອງໝົດພີ່ນ້ອງ. ແລ້ວໄປຝັ່ງນັ້ນເປັນຝັ່ງລາວ, ຝັ່ງລາວເຮົາເຂດນີ້ກໍກໍ່ຕ້ານເຈື່ອນເຊັ່ນກັນ, ກໍ່ຕ້ານເຈື່ອນເຊັ່ນກັນ. ສອງຟາກຝັ່ງແມ່ນ້ຳຂອງເຂດນີ້ ຝັ່ງຊ້າຍຄືຝັ່ງລາວ, ຝັ່ງຂວາຄືຝັ່ງໄທ. ຊາຍແດນກໍຈະຢູ່ເຄິ່ງກາງແມ່ນ້ຳຂອງນີ້ແຫຼະພີ່ນ້ອງ. ດ້ານປະເພນີລາວໄທກະມີຫຼາຍພີ່ນ້ອງ ເຂດຊາຍແດນລາວໄທ. ສະນັ້ນກະຈະມີເຮືອຂອງໄທ ແລະກະຂອງລາວຂ້າມໄປມາຫາສູ່ກັນ ສຳລັບຄົນລາວຄົນໄທ. ແຕ່ວ່າໜ້າຈະເປັນຄົນລາວຫຼາຍພໍສົມຄວນທີ່ຂ້າມໄປຝັ່ງໄທ ບໍ່ວ່າຈະໄປຊັອບປິງ ຊື້ເຄື່ອງຂອງ ຈັບຈ່າຍໃຊ້ສອຍ ຫຼືວ່າຈະໄປເຮັດວຽກເຮັດງານຢູ່ຝັ່ງໄທກະມີ. ເຂດນີ້ນ້ຳບໍ່ໄຫຼແຮງພີ່ນ້ອງ, ຖ້ານ້ຳບໍ່ໄຫຼແຮງແບບນີ້ ຈະບໍ່ມີຫີນຫຼາຍປານໃດ. ສະນັ້ນ ສະພາບອາກາດແບບນີ້ສາມາດລ່ອງໄປໄດ້ສຳບາຍເລີຍ. ຖ້າຫາກວ່າເປັນແບບນີ້ໄປກະໜ້າຈະໂອເຄ, ໜ້າຈະໄປໄດ້ຢູ່. ແຕ່ວ່າບໍ່ແນ່ໃຈຢູ່ທາງໜ້າພຸ້ນຈະມີແກ້ງ ນ້ຳໄຫຼແຮງ ແລ້ວກະມີຫີນຫຼືບໍ່ ກະລອງໄປເບິ່ງ, ລອງໄປເລື້ອຍໆພີ່ນ້ອງ. ສະພາບອາກາດກໍຈະປະມານນີ້, ເບິ່ງຈະບໍ່ເຫັນໄກປານໃດ. ແຕ່ວ່າຖ້ານ້ຳເປັນແບບນີ້ກະໂອເຄ, ເພາະວ່າເຮົາກະຄ່ອຍໄປ, ກະລະມັດລະວັງ, ເອົາຄວາມປອດໄພໄວ້ກ່ອນພີ່ນ້ອງ. ຖ້າບໍ່ໝັ້ນໃຈ ບໍ່ແນ່ໃຈແລ້ວ ເຮົາຈະບໍ່ໄປຕໍ່. ກະຊິປະມານນີ້. ສະນັ້ນຄວາມປອດໄພຕ້ອງມາກ່ອນ. ພີ່ນ້ອງເອີຍ, ພີ່ນ້ອງເອີຍ, ຕອນນີ້ເຮົາມາຮອດເຂດນີ້ ຖືວ່າຢາກວ່າອັນຕະລາຍບາງບ່ອນ, ເບິ່ງທາງໜ້າບໍ່ເຫັນດີປານໃດ, ຫີນຫຼາຍ ນ້ຳແຮງ. ສະນັ້ນເຮົາພໍດີໄດ້ຮັບສາຍຈາກທີມງານເຮົາແຈ້ງມາວ່າໃຫ້ເຮົາໄປອອກຢູ່ບ່ອນທີ່ເວົ້າເມື່ອກີ້, ອອກຢູ່ບ້ານດອນຮຽງ, ເພາະວ່າຫຼັງຈາກນັ້ນໄປເພິ່ນວ່າອັນຕະລາຍຫຼາຍ. ສະນັ້ນຕາມແຜນເຮົາ, ເຮົາຈະໄປອອກຢູ່ບ້ານດອນຮຽງ, ກະຖືວ່າຍັງໄກຈາກນະຄອນຫຼວງວຽງຈັນພໍສົມຄວນ. ໃນເມື່ອເຮົາຮູ້ຈຸດຊິອອກແລ້ວ, ເຮົາໄດ້ຕິດຕໍ່ຫາລົດໃຫ້ມາຮັບຢູ່ບ້ານດອນຮຽງ ເພື່ອບໍ່ໃຫ້ເສຍເວລາເລີຍພີ່ນ້ອງ. ເບິ່ງພຸ້ນພີ່ນ້ອງ, ຂະໜາດພູຢູ່ໃກ້ໆກະຍັງເກືອບເບິ່ງບໍ່ເຫັນແຈ້ງປານໃດ. ແລ້ວຖ້າຫາກວ່າໄປບ່ອນນ້ຳໄຫຼແຮງໆ, ນ້ຳໄຫຼແຮງໆ ແລ້ວມີຫີນມີຜາຫຼາຍນີ້ອັນຕະລາຍແນ່ນອນ. ເພາະວ່າຖ້າເຮືອຫຼົງເຂົ້າໄປ, ບາງຄັ້ງມັນຈະເປັນຮ່ອມທີ່ວ່ານ້ຳໄຫຼ ຄືວ່າເລິກ ຄືວ່າຈະສາມາດອອກໄດ້, ແຕ່ວ່າເຂົ້າໄປແລ້ວຄ້າຍໆກັບເຂົ້າໄປຕິດກັບດັກ, ມີຫີນອ້ອມຮອບເລີຍພີ່ນ້ອງ. ອັນຖ້າເປັນແບບນັ້ນນີ້ອັນຕະລາຍສຸດເລີຍ, ເພາະວ່າເຂດນີ້ແມ່ນ້ຳຂອງກວ້າງແຮງພີ່ນ້ອງ. ຄລິບທີ່ອຸ່ນໃຈໄດ້ລົງໄປກ່ອນໜ້ານີ້ ການລ່ອງເຮືອແມ່ນ້ຳຂອງ ກະມີ FC ບາງທ່ານເມັ້ນກັນເຂົ້າມາຖາມກ່ຽວກັບເລື່ອງການລ່ອງເຮືອ ຈາກຫ້ວຍຊາຍສາມາດລ່ອງໄປຮອດປາກເຊ ຈຳປາສັກພຸ້ນໄດ້ບໍ່? ແຕ່ວ່າອຸ່ນໃຈກໍບໍ່ເຄີຍລ່ອງຈັກເທື່ອ, ຕາມທີ່ສອບຖາມຜູ້ເພິ່ນແລ່ນເຮືອ ແລ້ວກະທີມງານ ເພິ່ນວ່າສາມາດໄປໄດ້, ແຕ່ວ່າໂຊເຟີເຮືອນີ້ຕ້ອງຮູ້ທາງ. ແຕ່ວ່າສ່ວນໃຫຍ່ກໍບໍ່ມີນັກທ່ອງທ່ຽວ ຫຼືວ່າບໍ່ມີໃຜລ່ອງຍາວຂະໜາດນັ້ນພີ່ນ້ອງ, ເພາະວ່າບາງເຂດບາງບ່ອນນີ້ອັນຕະລາຍ, ຈະມີແກ້ງແບບນີ້ເລີຍ. ຄືແບບນີ້ແຫຼະທີ່ວ່າອັນຕະລາຍພີ່ນ້ອງ, ສັງເກດເບິ່ງນ້ຳທາງໜ້າພຸ້ນ ປາກກວ້າງໆ. ຖ້າຫາກວ່າໂຊເຟີເຮືອບໍ່ຮູ້ທາງແທ້ໆນີ້ ບໍ່ຮູ້ວ່າຈະໄປທາງໃດເລີຍຕອນນີ້. ຖ້າຫຼົງເຂົ້າໄປທາງທີ່ວ່າມີຫີນ ຖືວ່າຕິດກັບດັກເລີຍ. ແລ້ວກໍຈະມີຫີນມີດອນຫຼາຍເລີຍພີ່ນ້ອງ, ຢູ່ທຸກຈຸດທຸກມຸມຂອງແມ່ນ້ຳຂອງ. ເບິ່ງນີ້ ທາງໜ້ານີ້ເບິ່ງເກືອບບໍ່ເຫັນຫຍັງລະ, ເຫັນແຕ່ຫີນໂຜ່ຂຶ້ນມາ ແຈກຢາຍກັນຢູ່ທົ່ວແມ່ນ້ຳຂອງເລີຍພີ່ນ້ອງເອີຍ. ບ່ອນນ້ຳໄຫຼແຮງນີ້ຖືວ່າອັນຕະລາຍເລີຍ, ເພາະວ່າຄັນຖ້າໄປຫຼົງທາງແລ້ວເບກບໍ່ຢູ່ແນ່ນອນ. ເພາະວ່າເຮືອນີ້ບໍ່ມີເບກຄືລົດ, ບໍ່ສາມາດເບກໄດ້. ຖ້າຫາກວ່າຈະລ້ຽວເຂົ້າຕາຝັ່ງ, ຄັນຖ້າເຮືອຂວາງນ້ຳແລ້ວກໍຖືວ່າລຽບຮ້ອຍ. ເບິ່ງນີ້ພີ່ນ້ອງ, ປາໂທ້ ຫີນ, ຫີນບາງບ່ອນນີ້ຈະຢູ່ໃຕ້ນ້ຳໜ້ອຍດຽວ, ເຮົາບໍ່ສາມາດເບິ່ງເຫັນໄດ້ບາງຄັ້ງ. ຖ້າເຮືອໄປດາດໃສ່ ຕຳໃສ່ນີ້ຖືວ່າລຽບຮ້ອຍ. ວ້າວ ມີຢູ່ທຸກບ່ອນທຸກທີ່. ເຂດນີ້ແມ່ນບ້ານດອນຮຽງລະບໍ? ເຮົາຊະລໍຄວາມໄວລົງ, ສັງເກດວ່າແມ່ນບໍ່ເຂດນີ້? ຍັງບໍ່ທັນແມ່ນພີ່ນ້ອງ, ຍັງບໍ່ທັນແມ່ນບ້ານດອນຮຽງ, ໜ້າຈະໄປຕື່ມໜ້ອຍໜຶ່ງ, ໜ້າຈະໄປຕື່ມໜ້ອຍໜຶ່ງ, ແຕ່ວ່າແຮງສວຍ ແຮງແດດບໍ່ມີພີ່ນ້ອງ, ມື້ນີ້ຖືວ່າແດດບໍ່ແຮງປານໃດ. ແລ້ວການເບິ່ງກະບໍ່ເຫັນດີປານໃດ ສະພາບອາກາດ. ໂອ້ ເຂດນີ້ມາກະແບບນີ້ເລີຍ ບາງບ່ອນນີ້ຄືທາງໜ້າຂວາມືນີ້ຕື້ນພີ່ນ້ອງ ເຫັນໝາກຫີນ. ເຮົາຕ້ອງພະຍາຍາມລ່ອງໄປເຂດໃຈກາງທີ່ວ່າບ່ອນເລິກທີ່ສຸດ ແຕ່ວ່າໂຊກດີ ກັບຕັນຂອງເຮົານີ້ຖືວ່າລະດັບຊຽນລະເນາະ ເຂດນີ້ ສຸດຍອດພີ່ນ້ອງ. ບັນຫາມັນກໍຄືວ່າແມ່ນ້ຳຂອງນີ້ກວ້າງໆ ເຂດນີ້ ແລ້ວກໍມີຫີນນີ້ຢູ່ທົ່ວເລີຍ. ວ້າວ ເບິ່ງນີ້ຫີນ ຖ້າເປັນຊ່ວງລະດູຝົນ ນ້ຳຂຶ້ນສູງໆນີ້ກະອັນຕະລາຍເຊັ່ນກັນ ນ້ຳອາດຈະໄຫຼແຮງກວ່ານີ້ຢູ່ເຂດນີ້. ຕອນນີ້ໜ້າຈະເຂົ້າໃກ້ບ້ານດອນຮຽງ ບ່ອນເຮົາຈະຈົບການເດີນທາງແມ່ນ້ຳຂອງພີ່ນ້ອງ. ຫຼັງຈາກນັ້ນເຮົາຈະນັ່ງລົດຕໍ່ເຂົ້າໄປທີ່ນະຄອນຫຼວງວຽງຈັນ ເພາະວ່າຖ້າອອກຈາກບ້ານດອນຮຽງ ລ່ອງເຮືອໄປຕໍ່ຈົນຮອດນະຄອນຫຼວງວຽງຈັນນີ້ ອາດຈະໃຊ້ເວລາຕື່ມຢ່າງໜ້ອຍ 4 ຊົ່ວໂມງ ຫາ 5 ຊົ່ວໂມງພີ່ນ້ອງ ປະມານນັ້ນ ເພາະວ່າແລ່ນໄວບໍ່ໄດ້ ມີຫີນມີຫຍັງແບບນີ້ເນາະ ອາກາດບໍ່ດີອີກ. ແລ້ວອີກຢ່າງຕາມທີ່ທີມງານເຮົາແຈ້ງມາ ມີບາງບ່ອນບາງເຂດ ເພິ່ນດູດຄຳພີ່ນ້ອງ ເພິ່ນຂຸດຄຳ ປັ້ນຄຳ ເພາະວ່າຖ້າຫາກວ່າມີເຮືອດູດຄຳ ແລ້ວເຂົາເຈົ້າຈະເອົາເຊືອກສະລິງເນາະ ເປັນເຊືອກເປັນອັນນັ້ນດຶງເຮືອ ແລ້ວເນັ່ງເຂົ້າຕາຝັ່ງ. ສະນັ້ນເຮົາບໍ່ຮູ້ເລີຍວ່າເຂົາເຈົ້າຈະເນັ່ງຢູ່ບ່ອນໃດ. ອັນນີ້ຖືວ່າເປັນອັນຕະລາຍທີ່ສຸດພີ່ນ້ອງ ຖ້າຫາກພາດມາກະມີຄວາມເສຍຫາຍຢ່າງໃຫຍ່ແນ່ນອນ. ສະນັ້ນເພື່ອຄວາມປອດໄພ ບວກກັບສະພາບອາກາດບໍ່ຢາກດີປານໃດ ເຮົາກະຕ້ອງຕັດສິນໃຈເອົາທາງທີ່ປອດໄພທີ່ສຸດເລີຍ. ຢ່າງໜ້ອຍເຮົາກະຕັດສິນໃຈກ່ອນຈະໄປຮອດຈຸດໝາຍ ຖ້າໄປຮອດແລ້ວຈຶ່ງຕັດສິນໃຈກະຕ້ອງໄດ້ຖ້າເສຍເວລາອີກພີ່ນ້ອງ. ລົດຢູ່ເຂດນີ້ບໍ່ມີແນ່ນອນ ເຮົາຕ້ອງເອົາລົດທີ່ຂຶ້ນມາຈາກນະຄອນຫຼວງວຽງຈັນ. ອອກຈາກນະຄອນຫຼວງວຽງຈັນມາຮອດບ້ານດອນຮຽງ ກະໃຊ້ເວລາຊົ່ວໂມງປາຍ. ສະນັ້ນເຮົາຕັດສິນໃຈຖືກແລ້ວ ຕອນນີ້ລົດມາຮອດບ້ານດອນຮຽງເປັນທີ່ຮຽບຮ້ອຍ ເພາະວ່າໂທຫາມື້ກີ້ນີ້ເພິ່ນຮອດຫັ້ນລະ ຢູ່ຫັ້ນຖ້າລະ ກະຖືວ່າເວລາໄດ້ກັນພໍດີ. ຕອນນີ້ເຮົາກະໃກ້ໆຮອດລະ ໜ້າຈະຍັງຕື່ມປະມານ 10 ນາທີ 15 ນາທີ ກະໜ້າຈະຮອດບ່ອນຈອດພີ່ນ້ອງ. ລົງຈາກເຮືອກະຂຶ້ນລົດໄປຕໍ່. ທີ່ເຫັນຢູ່ທາງໜ້າເປັນປ່າສີຂຽວ ເປັນດອນຢູ່ໃຈກາງແມ່ນ້ຳຂອງ. ຂ້າມດອນນີ້ໄປອີກຝັ່ງກໍຈະເປັນແມ່ນ້ຳຂອງຕື່ມ ແລ້ວກໍຂ້າມໄປທີ່ຝັ່ງໄທຢູ່ຟາກນັ້ນພຸ້ນ. ສະນັ້ນເຮົາມາແລ່ນຟາກນີ້ເພື່ອຈະຈອດຕາຝັ່ງຢູ່ທາງຊ້າຍມື. ເຮົາໃກ້ໆຮອດແລ້ວພີ່ນ້ອງ. ອາກາດມື້ນີ້ຖືວ່າແຮງສວຍມາແຮງບໍ່ຢາກດີ. ແດດນີ້ກໍພໍມີ ແຕ່ວ່າໝອກ ຫຼືວ່າຄວັນຫຼາຍຂຶ້ນພີ່ນ້ອງ. ເບິ່ງນີ້ເກືອບບໍ່ເຫັນຫຍັງລະ. ຂະໜາດກ້ອງນີ້ປັບແຈ້ງພໍສົມຄວນແລ້ວພີ່ນ້ອງ ກໍຍັງມືດໆຢູ່. ໃນທີ່ສຸດເຮົາມາຮອດເຂດເຮົາຊິອອກແລ້ວພີ່ນ້ອງ. ລ້ຽວເຂົ້າຕາຝັ່ງລະ ຢູ່ທາງໜ້ານີ້ແຫຼະ. ທ່າເຮືອພີ່ນ້ອງເອີຍ ສຸດຍອດ ການລ່ອງເຮືອຈາກຫ້ວຍຊາຍໄປຮອດນະຄອນຫຼວງວຽງຈັນ ບໍ່ທັນຮອດຊ້ຳພີ່ນ້ອງ ມາຮອດນີ້ກ່ອນ ກະເປັນເຂດແຂວງວຽງຈັນຫັ້ນລະ. ວ້າວ 8 ວັນມື້ນີ້ພີ່ນ້ອງເອີຍ 7 ຄືນ 8 ວັນໃນການລ່ອງເຮືອແມ່ນ້ຳຂອງ ມາຈົບຢູ່ທີ່ນີ້. ກະຫວັງວ່າໃນອະນາຄົດເຮົາຊິສາມາດລ່ອງໄປໄດ້ໄກກວ່ານີ້. ຄວາມຈິງແລ້ວຕາມທີມງານເຮົາແຈ້ງມາ ເພິ່ນແນະນຳໃຫ້ວ່າສາມາດລ່ອງໄປໄດ້ຕື່ມປະມານ 10 ກິໂລແມັດ ທີ່ວ່າຢູ່ໃນລະດັບຄວາມປອດໄພ ແລ້ວກະສາມາດລ່ອງໄປໄດ້ສະບາຍ. ແຕ່ວ່າບ່ອນຈອດເຮືອ ແລ້ວກະບ່ອນຂຶ້ນຕາຝັ່ງແບບນີ້ຍາກໆໜ້ອຍໜຶ່ງ ເພິ່ນກະເລີຍວ່າແນະນຳໃຫ້ອອກຢູ່ບ່ອນນີ້. ອັນນີ້ຈະເອີ້ນວ່າເຂດບ້ານດອນຮຽງ ຫຼືວ່າເປັນບ້ານບໍພີ່ນ້ອງ? ບ້ານ ໜ້າຈະແມ່ນບ້ານດອນຮຽງ ເພິ່ນວ່າດອນຮຽງວ່າຊັ້ນ. ຖ້າລ່ອງໄປກໍຈະໄປທາງນີ້. ໂອເຄ ຈັ່ງໃດເຮົາກໍຕັດສິນໃຈອອກຢູ່ນີ້ແລ້ວເນາະ. ໂອເຄ ໃນທີ່ສຸດກໍຮອດເປົ້າໝາຍພີ່ນ້ອງ. ອ້າວ ເປັນທີ່ລະນຶກເດີ. ຕົບມືຊົມເຊີຍ ຕົບມືຊົມເຊີຍ. ແປດມື ຮຽບຮ້ອຍ. ກັບຕັນສຸດຍອດ. ຕອນນີ້ກຳລັງຂົນເຄື່ອງຂົນຂອງ ທີ່ວ່າເຮົາຈະເອົາໄປໃສ່ຢູ່ທາງໃຕ້ພຸ້ນພີ່ນ້ອງ, ເພາະວ່າແຜນຂອງເຮົາຈະເດີນທາງໄປທ່ຽວນະຄອນຫຼວງວຽງຈັນ ໄປວັງວຽງ ແລ້ວກໍຈະບິນໄປທາງໃຕ້ ໄປປາກເຊ ຈຳປາສັກພີ່ນ້ອງ. ລໍຖ້າຕິດຕາມກັນຕໍ່ໄປ. ແຕ່ວ່າອອກຈາກນີ້ໄປຫານະຄອນຫຼວງວຽງຈັນ ມີແຕ່ລູກຄ້າອຸ່ນໃຈສອງທ່ານ ແລ້ວກະມີແມ່ຄົວຈະໄປນຳ. ເຫຼືອນັ້ນສາມຄົນຈະກັບຫຼວງພະບາງດ້ວຍທາງເຮືອ. ໄປ ບາດນີ້ພີ່ນ້ອງເຮົາໄປເບິ່ງບັນຍາກາດທີ່ແຕກຕ່າງຈາກສາຍນ້ຳ. ບາດນີ້ຈະເປັນທາງລົດ. ຕອນນີ້ເຮົາກຳລັງອອກຈາກດອນຮຽງ ມຸ່ງໜ້າໄປສູ່ນະຄອນຫຼວງວຽງຈັນ ຕາມທາງເລກທີ 11 ພີ່ນ້ອງ. ເສັ້ນທາງເລກທີ 11 ນີ້ກໍຖືວ່າເພິ່ນໄດ້ປູຢາງຄືນໃໝ່, ກໍຖືວ່າເປັນທາງທີ່ວ່າລຽບດີ ແລ້ວກໍມີພູຜາປ່າໄມ້ສອງຂ້າງທາງ ຖືວ່າສວຍງາມ. ທາງເສັ້ນນີ້ຈະເຊື່ອມຈາກປາກລາຍພຸ້ນແຫຼະພີ່ນ້ອງ, ປາກລາຍ ເຊື່ອມຈາກທາງເລກ 4 ຢູ່ປາກລາຍ ແລ້ວກໍໄປຮອດທາງເລກທີ 13 ຢູ່ທີ່ນະຄອນຫຼວງວຽງຈັນ. ອອກຈາກນີ້ໄປຫານະຄອນຫຼວງວຽງຈັນກໍໜ້າຈະໃຊ້ເວລາປະມານຊົ່ວໂມງເຄິ່ງ, ເພາະວ່າເບິ່ງສະພາບຫົນທາງແລ້ວ ທາງດີຫຼາຍ ແລ້ວບໍ່ມີລົດຫຼາຍອີກພີ່ນ້ອງ. ທາງເສັ້ນນີ້ກໍຈະລຽບແຄມນ້ຳຂອງໄປ, ແຄມນ້ຳຂອງພີ່ນ້ອງ, ແມ່ນ້ຳຂອງຢູ່ຂວາມືນີ້ ກໍຈະລຽບນ້ຳຂອງໄປແບບນີ້, ກໍຈະມີໝູ່ບ້ານໄປເລື້ອຍໆ. ມາຍາມຝົນນີ້ໜ້າຈະຄັກພີ່ນ້ອງ, ພູຜາປ່າໄມ້ເຂດນີ້ໜ້າຈະຂຽວງາມ ອຸດົມສົມບູນ. ສະພາບຖະໜົນຫົນທາງນີ້ດີເລີຍລະ, ແຕ່ວ່າກໍຈະຄົດໂຄ້ງໄປຕາມພູຕາມເຂົາ. ທາງເສັ້ນນີ້ຕອນນີ້ທຽບໃສ່ຫຼາຍໆເສັ້ນທາງຢູ່ພາກເໜືອ ຖືວ່າເປັນເສັ້ນທາງທີ່ດີທີ່ສຸດລະພີ່ນ້ອງ. ບ້ານນີ້ຈະເອີ້ນວ່າບ້ານຫຍັງ? ບ້ານຄົກເມືອດ. ເປັນໝູ່ບ້ານຢູ່ລຽບຕາມແຄມທາງ ແລ້ວກໍຕິດກັບແຄມນ້ຳອີກ. ອອກຈາກນອກບ້ານກໍສາມາດແລ່ນໄວໄດ້ພີ່ນ້ອງ, ເພາະວ່າລົດກໍບໍ່ຫຼາຍ. ທາງດີແບບນີ້ຖືວ່າສະດວກສະບາຍ. ຖ້າທາງບໍ່ດີເພິ່ນບໍ່ເຮັດໃໝ່ນີ້ ໂອ້ຍ ພີ່ນ້ອງເອີຍ ອາດຈະໃຊ້ເວລາຫຼາຍພໍສົມຄວນ. ໂອ້ ເພິ່ນແກ່ມາຫຍັງເນາະ? ວ່າມີເຄື່ອງຄົບພີ່ນ້ອງ, ໄມ້ກວາດແອບເຂົ້າ. ໃນທີ່ສຸດເຮົາກໍຮອດນະຄອນຫຼວງວຽງຈັນພີ່ນ້ອງ. ຕອນນີ້ເຮົາເຂົ້າມາໃນນະຄອນຫຼວງວຽງຈັນ. ມື້ນີ້ເຮົາຈະນອນຢູ່ທີ່ນີ້ ແລ້ວກໍພາທ່ຽວນະຄອນຫຼວງວຽງຈັນ. ຫຼັງຈາກນັ້ນເຮົາຈະນັ່ງລົດໄປຕໍ່ທີ່ວັງວຽງ, ນອນວັງວຽງຄືນໜຶ່ງ ຈະກັບມານະຄອນຫຼວງວຽງຈັນ ເພື່ອບິນໄປທີ່ປາກເຊ ພາກໃຕ້ຂອງລາວນັ້ນເອງພີ່ນ້ອງ. ກໍຖືວ່າການລ່ອງເຮືອຂອງເຮົາ ກະສິ້ນສຸດມື້ນີ້ເລີຍເນາະ, ຖືວ່າຈົບຕັ້ງແຕ່ຫ້ວຍຊາຍຈົນຈຳນະຄອນຫຼວງວຽງຈັນ, ແຕ່ບໍ່ເຖິງນະຄອນຫຼວງວຽງຈັນພີ່ນ້ອງ. ບັນຫາກໍຄືເຮົາເຫັນຜ່ານໄປຫັ້ນລະເນາະ. ໂອເຄພີ່ນ້ອງ, ອອກຈາກນີ້ໄປອຸ່ນໃຈຈະພາໄປຂຶ້ນປະຕູໄຊຢູ່ທາງໜ້າ ເພື່ອເບິ່ງວິວນະຄອນຫຼວງວຽງຈັນ. ຫຼັງຈາກນັ້ນກໍຈະຂໍຈົບຄລິບໄວ້ສ່ຳນີ້. ຈັ່ງໃດກໍເຊັ່ນເກົ່າເຊັ່ນເດີມພີ່ນ້ອງ, ຂອບໃຈທຸກໆທ່ານ ທຸກໆ FC ທີ່ຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຖ້າຫາກທ່ານໃດເຂົ້າມາແລ້ວຍັງບໍ່ທັນໄດ້ກົດຕິດຕາມ ກໍສາມາດເຂົ້າໄປກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງເອີຍ. ກໍຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້. ສະບາຍດີ.